ສຳລັບບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຜູ້ມີສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ມີອາຍຸ 18 ປີຂຶ້ນໄປ ທັງໝົດມີ 2,595 ຄົນ, ເປັນຍິງ 1,347 ຄົນ. ວັດບ້ານໂຊກໃຫຍ່ກໍເປັນອີກຈຸດໜຶ່ງໃນຈຳນວນ 97 ໜ່ວຍເລືອກຕັ້ງຂອງເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໄດ້ເລີ່ມເປີດພິທີປ່ອນບັດຢ່າງເປັນທາງການໃນເວລາ 7 ໂມງເຊົ້າ. ທ່ານ ສາຍຟ້າ ທຳມະວົງສາ ເລຂາພັກບ້ານ, ນາຍບ້ານບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ບ້ານໂຊກໃຫຍ່ມີພົນລະເມືອງທັງໝົດ 3,256 ຄົນ, ເປັນຍິງ 1,693 ຄົນ. ໃນນີ້ຜູ້ທີ່ມີອາຍຸ 18 ປີຂຶ້ນໄປ ໃນການໄປໃຊ້ສິດປະຊາທິປະໄຕ ເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ມີທັງໝົດ 2,595 ຄົນ, ເປັນຍິງ 1,374 ຄົນ. ທາງອຳນາດການປົກຄອງບ້ານໂຊກໃຫຍ່ຂອງພວກເຮົາກະໄດ້ມີການຮ່າງຫາກະກຽມ ເຊັ່ນວ່າການເກັບກຳເອົາສະຖິຕິຈຳນວນຄົນທັງໝົດເນາະ ແລະກໍຄັດເລືອກເອົາແຕ່ນັບແຕ່ 18 ປີຂຶ້ນໄປເນາະ ເຊິ່ງໄດ້ອອກແຈ້ງການໃຫ້ບັນດາຫົວໜ້າໜ່ວຍເກັບກຳເອົາລູກໜ່ວຍຂອງຕົນເອງ ທີ່ສົ່ງມາໃຫ້ທາງອຳນາດການປົກຄອງບ້ານເນາະ ເພື່ອຈະໄດ້ລາຍງານທາງຂັ້ນເທິງ ເພື່ອຈະໄດ້ຮັບບັດຕາມລາຍຊື່ 18 ປີຂຶ້ນໄປຫັ້ນເນາະ. ສຳລັບກ່ອນໜ້ານີ້ເນາະ ກ່ອນໜ້າມື້ເລືອກຕັ້ງນີ້ກະທາງສະມາຊິກສະພາປະຊາຊົນນະຄອນຫຼວງເພິ່ນກະໄດ້ລົງມາພົບປະຢ້ຽມຢາມພໍ່ແມ່ປະຊາຊົນຢູ່ສະຖານທີ່ສຸກສາລາເຮົານີ້ເນາະ. ໃນໂອກາດດັ່ງກ່າວ, ທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ກໍໄດ້ອອກມາໃຊ້ສິດປະຊາທິປະໄຕໃນການເລືອກຕັ້ງຄັ້ງນີ້. ພ້ອມດຽວກັນນີ້, ປະຊາຊົນລາວບັນດາເຜົ່າໄດ້ມີຄວາມຕື່ນຕົວ ເປັນເຈົ້າການໃນການມາໃຊ້ສິດປະຊາທິປະໄຕຂອງຕົນຢ່າງເປັນຂະບວນ. ມື້ນີ້ມາແຕ່ 6 ໂມງເຊົ້າເລີຍ. ຮູ້ສຶກວ່າດີໃຈແລ້ວກໍຕື່ນເຕັ້ນອີກ. ຢາກໃຫ້ເພິ່ນໄປເປັນຜູ້ນຳຂອງເຮົາໃຫ້ໄດ້ຕາມທີ່ໃຈເຮົາເລືອກເພິ່ນ. ຫຼາຍໆບັນຫາທີ່ມັນບໍ່ດີ ຢາກໃຫ້ເພິ່ນແກ້ໄຂ. ເປັນເທື່ອທຳອິດເນາະ ທີ່ໄດ້ມາເລືອກຕັ້ງນີ້ເນາະ ແລ້ວກະມີຄວາມຮູ້ສຶກດີໃຈຫຼາຍ ທີ່ວ່າເປັນປະຊາຊົນທີ່ວ່າມາໄດ້ເລືອກຕັ້ງນີ້ເນາະ ແລ້ວກະຢາກໃຫ້ສະມາຊິກເນາະ ທີ່ວ່າໄດ້ເລືອກຕັ້ງເຂົ້າໄປເນາະ ໄປເຮັດໜ້າທີ່ຂອງຕົນ ທີ່ປະຊາຊົນໄດ້ເລືອກໃຫ້ໄດ້ດີ. ເພື່ອຮັບປະກັນໃນການເລືອກຕັ້ງໃຫ້ມີປະສິດທິພາບ ແລະ ປະສິດທິຜົນ, ໄດ້ແບ່ງຈຸດປ່ອນບັດອອກເປັນສອງຈຸດ ແລະ ກຳລັງປ້ອງກັນຄວາມສະຫງົບກໍມີຄວາມພ້ອມໃນການອຳນວຍຄວາມສະດວກ ແລະ ຮັບປະກັນດ້ານວຽກງານປ້ອງກັນຄວາມສະຫງົບ. ເຈົ້າ, ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບເນາະ ໃນການເລືອກຕັ້ງຄັ້ງນີ້ ທາງກຸ່ມ 7 ພວກເຮົາຖືວ່າຮັບປະກັນ 100 ແລ້ວເນາະ ໂຕນີ້ເນາະ ວ່າເລື່ອງວຽກງານປ້ອງກັນຄວາມສະຫງົບນີ້ເນາະ. ດຽວນີ້ເນາະ ຕັ້ງແຕ່ໄດ້ຮັບຈາກການມອບໝາຍຈາກຂັ້ນເທິງເນາະ ທາງ ປກສ ກຸ່ມ 7 ພວກເຮົາແມ່ນໄດ້ປະສານກັບອຳນາດການປົກຄອງບ້ານ, ນາຍບ້ານ, ຜູ້ຊີ້ນຳວຽກງານປ້ອງກັນ, ປກສ ກອງຫຼອນເນາະ ໄດ້ເປີດກອງປະຊຸມຮ່ວມກັນເນາະ ເພື່ອວາງແຜນວຽກງານປ້ອງກັນນັ້ນ ໄດ້ວາງກຳລັງເຂົ້າໃນຈຸດໜ່ວຍປ່ອນບັດ ທົ່ວກຸ່ມຂອງພວກເຮົານີ້ ຖືວ່າມີໜ່ວຍປ່ອນບັດທັງໝົດນີ້ ຖືວ່າ 10 ໜ່ວຍ ໄດ້ວາງກຳລັງເຂົ້າພຽບພ້ອມເນາະ ຮັບປະກັນ 100% ແລ້ວເນາະ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເປັນສິດ ແລະ ໜ້າທີ່ຂອງປະຊາຊົນລາວບັນດາເຜົ່າ ຕາມລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພົນລະເມືອງລາວຜູ້ມີອາຍຸ 18 ປີຂຶ້ນໄປ ມີສິດປ່ອນບັດເລືອກຕັ້ງ. ສະນັ້ນ, ການນຳໃຊ້ສິດ ໜ້າທີ່ອັນສຳຄັນໃນການມີສ່ວນຮ່ວມຂອງປະຊາຊົນເຂົ້າໃນການຄຸ້ມຄອງບໍລິຫານລັດ ເພື່ອເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນລັດປະຊາທິປະໄຕປະຊາຊົນ.